ສະບາຍດີ. ດຽວນີ້ກະ 4 ໂມງຕອນສວຍ ເຮົາກໍໄດ້ອອກມາບ້ານຂອງມິສເຕີ ລັດ ໃຈດີ ແລ້ວມື້ນີ້ເພິ່ນກໍມີ FC ມາຢ້ຽມຢາມເພິ່ນ FC ມາຈາກໂອກແລນ ຄາລິຟໍເນຍ. ພຸ້ນເນາະ ຍ່າງຢູ່ກັບອັນມິສເຕີ ລັດ ພຸ້ນເນາະ ມີ FC ມາຈາກໂອກແລນ ຄາລິຟໍເນຍ ກັບ FC ມາຈາກຊີແອດເທິນ ວໍຊິງຕັນ. ເຮົາຊິໄປເບິ່ງເນາະວ່າເພິ່ນເປັນແບບໃດເນາະ. ກຳລັງຊິພາກັນຍ່າງຂຶ້ນໄປເທິງນ້ຳພຸ້ນ ແລ້ວກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະວ່າເພິ່ນເປັນຄົນແບບໃດເນາະ. ໂອ້ ມີແຮງ ຂອບໃຈເດີ ມີແຮງຫຼາຍ. ບໍ່ຫວານຈັກໜ້ອຍລະ. ມີແຮງ. ຜູ້ສາວພາກັນໄປໃສນີ້ນະ? ຊິໄປຢູ່ບ່ອນເຢັນໆ. ຜູ້ສາວຊື້ນ້ຳອ້ອຍມາໃຫ້. ໂອ້ ໂອ້ ຊື້ນ້ຳອ້ອຍ. ໄປກັນເດີ. ໄປ ເຮົາດັບໄຟເດ້. ໂອເຄ ບາຍບາຍ. ໂອ້ ດຽວນີ້ໄຟບໍ່ມາເນາະ. ແມ່ນແລ້ວ. ອາກາດຮ້ອນ ເພິ່ນຕໍ່ໄຟ ໃສ່ໝໍ້ແປງໃໝ່ ເພິ່ນມາເຊື່ອມໃຫ້ມື້ນີ້ ໃສ່ໝໍ້ແປງ. ໂອ້ ເພິ່ນແລ່ນສາຍໄຟ ເສັ້ນບັກໃຫຍ່ເລີຍມາ ແລ່ນສາຍໄຟນຳເນາະ ເສັ້ນ 50. ພຸ້ນນະ ຊ່າງເພິ່ນ. ມື້ນີ້ກະອາກາດຮ້ອນ. ໂອ້ ແປວ່າເພິ່ນ ອີກຜູ້ໜຶ່ງງອຍຢູ່ເສົາພຸ້ນ. ຄົນລະເສົາເລີຍ. ທີ່ມັນເກັ່ງນະ ປີນຂຶ້ນໄປໄດ້ຈັ່ງໃດເນາະ. ນີ້ກໍຊິເປັນວຽກງານຂອງເພິ່ນເນາະ ກໍບໍ່ແມ່ນທຳມະດາ ເກັ່ງຫຼາຍ. ຢ້ານຄວາມສູງຂ້ອຍ. ກໍມີຊ່າງຜູ້ໜຶ່ງຢູ່ພຸ້ນອີກເນາະ. ພຸ້ນ ຢູ່ປາຍເສົານະພຸ້ນ. ໂອ້ ທຸກມື້ນີ້ສະບາຍມື້ໜ້າ. ແຕ່ວ່າເຫດຜົນເຈົ້າໃສ່ໄຟນີ້ ອັນ ຍ້ອນຫຍັງ? ເຫດຜົນນະ. ດຽວນີ້ບ່ອນເຮົາຢູ່ນີ້ມີແອນີ້ 27 ໜ່ວຍ. 27 ໜ່ວຍເນາະ. ແອ 27 ໜ່ວຍ. ໂອ້ ແປວ່າໄລ່ທັງອາພາດເມັນ ເອວີທິງ. ໂອ້ຍ ແຕ່ລະຫ້ອງ. ໂອ້ ແລ້ວແຕ່ລະຫ້ອງມີຕູ້ເຢັນອີກບັດນີ້. ແອ 27 ແລ້ວຍັງມີຕູ້ເຢັນ ມີເຄື່ອງໃຊ້ໄຟຟ້າອີກ ແລ້ວໄຟບໍ່ພໍ. ໄຟບໍ່ພໍ ໄຟບໍ່ພໍ ແລ້ວເຮົາເອົາໝໍ້ແປງມາໃສ່. ໝໍ້ແປງ ໝໍ້ແປງ ໝໍ້ 160. ມັນຊິຮັບໄຟໄດ້ຫຼາຍ. ໂອ້ ຫຼາຍ. ໂອ້ ແລ້ວກໍເບິດ ຄືແຕ່ວ່າໝໍ້ແປງດຽວນະ ເຂົາເຈົ້າໃຊ້ໝົດໝູ່ບ້ານ. ແຕ່ວ່າມີໝໍ້ແປງໃໝ່ນີ້ ມັນຊິບໍ່ມີບັນຫາເລື່ອງໄຟເນາະ. ສາທຸ ຄິດວ່າຊິເປັນແນວນັ້ນ. ໝໍ້ແປງ 160 ເຮົາເອົາມາໃສ່ນີ້. ໝໍ້ແປງ 160 ແອມ ແອມບໍ່ຄືວັດເລີຍເພິ່ນເອີ້ນ. ເບິດຫຼາຍປານໃດນີ້ ໃສ່ໝໍ້ແປງໃໝ່ນີ້? ຕົກເປັນ 255,000 ກໍຕົກເປັນເງິນໂດລາກໍ 7,700 ຫຼຽນ. 7,700 ຫຼຽນ. ແມ່ນ. ວ້າວ ແປວ່າໝໍ້ນີ້ມັນຊິຮັບໄຟ ແລ້ວກະ ໂອ້ ໄດ້ ແມ່ນແຫຼະ. ໝໍ້ ອົດມື້ນີ້ ເອົາມື້ຕໍ່ໄປນີ້ສະບາຍແລ້ວ ບັດນີ້ເຮົາໄຟບໍ່ຕົກບັດນີ້. ມື້ນີ້ເຮົາກໍມີ FC ມາຢາມເນາະ. ໂອ້ຍ ຈຸເຮົາຄືບໍ່ໄປຢູ່ກັບ FC ນີ້? ຮະ? ຄືມັນໜີມາພີ້ເສີຍ ໄປ come on. ໄປຫາ FC. ບໍ່ ເຮົາອອກມາເບິ່ງເພິ່ນແປງໄຟ. ປາຊຽງໄວ້ໃຫ້ເຈົ້າບໍ່? ບໍ່ ອັນນີ້ເປັນທຸລະກິດຄົນຈີນ. ໂອ້ ຂອງຄົນຈີນ. ເອີ ໜອງອັນນີ້ມັນຈີນເຊົ່າ. ຈີນເຊົ່າແລ້ວ. ເຮົາລ້າງມືໃນອ່າງທອງແລ້ວເດ້ເຮົາ. ຕະກີ້ເຮົາເຮັດ ດຽວນີ້ເຮົາຫັນປ່ຽນ ເຮົາໃຫ້ ເຮົາບໍ່ເຮັດ ເຮົາໃຫ້ເງິນຫາເງິນໃຫ້ເຮົາ ເຮົາບໍ່ເອົາໂຕເຮົາໄປຫາເງິນ. ດຽວນີ້ ລະໝູ່ຊິວ່າເຮົາຄິດ ບໍ່ ດຽວນີ້ເວົ້າງ່າຍໆ ແບບເພິ່ນຢາກເຮັດແບບຊີວິດງ່າຍໆ ແມ່ນບໍ່? ແບບວ່າຈັ່ງໃດກໍ ເຈົ້າວ່າມື້ນັ້ນຫັ້ນນະ Tiger eat sleep. ມາຈູບເຈົ້າເດີ ພາສາລາວແມ່ນເສືອນອນກິນເນາະ. ລະວັງອ້າຍຂາວຈູບເຈົ້າເດີ. ແບບພໍ ກໍຄືອ້າຍວ່າຫັ້ນແຫຼະ ມັນໄປໄດ້ອ້າຍຂາວນີ້ ບໍ່ໄດ້ເລືອກ ບໍ່ໄດ້ເລືອກ ທຸກຄົນນັ້ນນະ ທຸກຄົນມີ 24 ຊົ່ວໂມງຄືກັນໝົດ ແຕ່ລະມື້. ໂອ້ ປຽກ ໝໍນີ້ປຽກ ບັດນີ້ຫຼາຍຄົນຫັ້ນຊິເອົາ 24 ຊົ່ວໂມງຫັ້ນໄປແບ່ງ ໄປຂາຍຊົ່ວໂມງຊີວິດເຂົາເຈົ້າ. ໄປຂາຍຊົ່ວໂມງຊີວິດແປວ່າຫຍັງ? ແປວ່າເຮົາໄປເຮັດການໃຫ້ຄົນອື່ນ ໄປເຮັດວຽກ ໄປສ້າງຄວາມຝັນໃຫ້ຄົນອື່ນ. ເຮົາໄປຂາຍຊົ່ວໂມງຊີວິດຂອງເຈົ້າເດ້. ແຕ່ອ້າຍພະຍາຍາມຊິບໍ່ເຮັດແນວນັ້ນ ອ້າຍຊິບໍ່ຂາຍຊົ່ວໂມງຊີວິດອ້າຍ ມີແຕ່ອ້າຍຊິຊື້ຊົ່ວໂມງຊີວິດຄົນອື່ນຊະ. ກໍຄືນີ້ເດ້ ຄືມີຄົນມາເຮັດວຽກໃຫ້. ເວົ້າຫຼາຍເຂົາສັ່ງຫົວ. ແຕ່ວ່າເພິ່ນອັນນ່າ ຊິເຮັດຊີວິດແບບງ່າຍໆ. ເຂົາເຈົ້າເອີ້ນວ່າ Tiger eat sleep. ຊົ່ວໂມງຊີວິດເຮົາ ເຮົາກໍກາຍ 50 ແລ້ວເດ້ ເຮົາບໍ່ຄວນຊິເຮັດວຽກແລ້ວ. ແມ່ນບໍ່ 50 ກາຍ 50 ເລີຍນີ້ນະ. ໂອ້ ເຮົາບໍ່ ໂອ້ ຂ້ອຍວ່າເຈົ້າ ກາຍ 50 ແລ້ວ ເຮົາຕ້ອງໄດ້ 24 ຊົ່ວໂມງຕ້ອງມາເປັນຂອງເຮົາໝົດບັດນີ້. ເຮົາບໍ່ໄປແບ່ງໃຫ້ໃຜ. ໂອ້ ຂ້ອຍຄິດວ່າເຈົ້າຍັງເຫຼືອ ຍັງປະມານ 30 ບໍ່ຮອດ 40. ອັນນັ້ນແມ່ນເປົ້າໝາຍຂອງເຮົາດອກ. ເປົ້າໝາຍເຮົາແມ່ນເຮົາບໍ່ຢາກຂາຍຊົ່ວໂມງຊີວິດເຮົາ ແຕ່ເຮົາຮັບຊື້ຊົ່ວໂມງຊີວິດຄົນອື່ນ. ມັກຄົນໝໍນັ້ນນະ ມັກ ໄອເດຍ ນີ້ຄື ເອົາຫົວຂາຍເຈົ້າໄດ້ ຄັນມັກເຈົ້ານະ. ກໍຄືເຮົາມີພະນັກງານ ແລ້ວເພິ່ນມາຂາຍຊົ່ວໂມງ ເພິ່ນມາຂາຍຊົ່ວໂມງຊີວິດຂອງເພິ່ນ ເພື່ອມາສ້າງຄວາມຝັນຂອງເຮົາ. ເຂົາກໍສ້າງຄວາມຝັນຂອງເຂົາຄືກັນ. ເພາະວ່າຄົນເຮົາຕ້ອງໄດ້ມີເງິນຄຳໃຊ້ຈ່າຍເນາະ. ເຂົາເຈົ້າກໍ ໂຕນີ້ເຮົາຂາດບໍ່ໄດ້. ນ້ຳເພິ່ງເຮືອ ເສືອເພິ່ງປ່າ ຊ່ອຍກັນນີ້ລະ. ເກີດເປັນຄົນຂາດເງິນບໍ່ໄດ້. ໂອ້ ຮະ ຄອບຄົວມີບັນຫາໂລດໃດ໋ ໄປຂາດເງິນນະ ຮັກກັນສ່ຳໃດກໍໂທ້. ຂ້ອຍຄິດວ່າຂ້ອຍມີເບິດທຸກຢ່າງ ຂ້ອຍບໍ່ຕ້ອງການເງິນ. ຮະ ຄັນມີເຂົ້າກິນ ມີອາຫານກິນ ມີເຮືອນຢູ່ ກໍແມ່ນ ມີໄຟຟ້າໃຊ້ ແລ້ວກໍບໍ່ຕ້ອງການເງິນ. ເອົາ ຍັບໄປ ຫັນໃຈໃກ້ພໍ່. ກໍແມ່ນ ທຸກສິ່ງທຸກຢ່າງມັນກໍຕ້ອງມານຳເງິນ. ນ້ຳລາຍຍ້ອຍປົກ. ມີເງິນໄດ້ມັນຈັ່ງມາເນາະ ພວກນີ້ເນາະ. ກໍແມ່ນຢູ່. ວ່າຄັນເຮົາມີທຸກຢ່າງນະ ເຮົາບໍ່ຕ້ອງການເງິນ. ເພາະສະນັ້ນ ອ້າຍຫັນປ່ຽນ ແຕ່ກີ້ອ້າຍກໍເຮັດ ເປັນຄົນຄຸມເອງນັ້ນແຫຼະ ໄດ້ຈ້າງໄປຊື້ປາມາປ່ອຍ ເປັນຄົນຊິເກັບເງິນເກັບຫຍັງ ເຄີຍເຮັດຜ່ານມາແລ້ວ. ຮ້ານອາຫານກໍເຄີຍເຮັດ ເນາະ ຮ້ານອາຫານກໍເຮັດຜ່ານມາແລ້ວ. ເຮົາເອົາໂຕເຮົາລົງໄປຫຼາຍໂພດ ທຸລະກິດນັ້ນ. ບັດນີ້ປ່ຽນ ເຮົາປ່ຽນໝົດ. ໂອ້ ເຄີຍເປັນເຈົ້າຂອງຮ້ານອາຫານເຈົ້າແຕ່ກ່ອນ. ອັນນີ້ມັນຮ້ານອາຫານນະນີ້. ໂອ້ ມີຕູບແຕ່ລະມື້ນີ້ ໂທ້ ເຮັດ 7 ມື້. ຕະກີ້ຢູ່ນີ້ນະ. ເອົ້າ ເປີດຮ້ານ 7 ມື້. ໂອ້ ຈະພໍມີອັນນັ້ນແຫຼະເນາະ. 7 ມື້ ນອນກໍນອນ ເນາະ ທີ່ບ່ອນນັ່ງກິນເດ້. ຍ່າງໄປ ເຮົາຍ່າງ ຄືຍ່າງໄປປຸບ ແຂກກໍ ໂອ້ ໄອ້ລັດ ມາຈັກຈອກ. ເອົ້າ ໄປຕູບໃດເພິ່ນກໍເອີ້ນໄປ ເຮົາລະຊິຕາຍກ່ອນບັດນີ້. ເອົ້າ ຕາຍ ກູກິນເບຍດີແທ້. ຍ່າງຂຶ້ນມາເທິງນີ້ບັດ ອ້າຍ ໄອ້ລັດ ບໍ່ໄດ້ເຫັນດົນລະ. ເອົາກິນນຳແດ່ຕິ. ທຸກຕູບ ທຸກໂຕະຕ້ອງເປັນແນວນັ້ນ. ໂອ້ ບັດນີ້ ຄັນຮ້ານປິດ 11 ໂມງເຄິ່ງກໍບໍ່ແມ່ນວ່າຊິປິດໄດ໋ໂຈ້. ເຂົາເຈົ້າຊ້ຳເບຍອີກໄດ໋. ແມ່ນ ເຂົາເຈົ້າມີເບຍຊ້ຳ ມັນກໍບໍ່ໄດ້ປິດງ່າຍໆໄດ໋ ຈົນກວ່າເພິ່ນເມືອພຸ້ນແຫຼະ. ແມ່ນ ມັນຊິເປັນແນວນັ້ນ ຊີວິດວົງກຳວົງກຽນ. ວ່າເຮົາມາຄິດເບິ່ງລະ ໂອ້ ເຮົາຕ້ອງປ່ຽນ ເຮົາ 50 ແລ້ວເດ້ບັດນີ້ ກາຍ 50 ລະ. ເມື່ອຍເນາະ. ແລ້ວບັດນີ້ມາຄົ້ນຄວ້າ ຄິດວິທີໃດທີ່ວ່າມັນໄດ້ເງິນໄວຫັ້ນນະ. ມີຫຍັງທີ່ວ່າຮອດມື້ມາແລ້ວໄດ້ເງິນໂລດ? ບໍ່ແມ່ນວ່າ ຄືຍົກຕົວຢ່າງເນາະ ກ່ອນອີ່ຫຍັງຊິເປັນເງິນນະ ມັນຍາກເດ້ ຄືເຂົາເຈົ້າປູກຕົ້ນຢາງ ກ່ອນຊິເປັນເງິນ ເຂົາເຈົ້າຕ້ອງໄດ້ໄປກຣີດຢາງເນາະ ຕ້ອງໄດ້ຈ້າງຄົນໄປກຣີດຢາງ. ກຣີດຢາງແລ້ວ ກ່ອນຊິໄດ້ສີດຢາງ ມັນຫຼາຍສະເຕັບນະ ກ່ອນຊິໄດ້ເງິນ. ປີພຸ້ນບໍ? ມັນຫຼາຍສະເຕັບນະ ກຣີດມາແລ້ວກໍຕ້ອງໄດ້ມາເຮັດອີ່ຫຍັງບໍ ເຮັດນັ້ນເຮັດນີ້ ໄປຕາກບໍ ໄປຕາກ ໄປເປີດ ແລ້ວກໍໄປຊອກຄົນມາຊື້ນະ ມັນຍາກ. ອ້າຍມາຄິດບັດນີ້ວ່າ ອ້າຍຊິເຮັດແນວໃດທີ່ວ່າຮອດມື້ມາແລ້ວອ້າຍໄດ້ເງິນໂລດ? ກໍເລີຍມາຄົ້ນພົບອອກເລື່ອງນີ້ແຫຼະ. ໂຕວ່າແມ່ນຫຍັງເອົາ? ຮອດມື້ມາແລ້ວໄດ້ເງິນໂລດ. ເອົາເງິນເຂົ້າທະນາຄານແລ້ວໃຫ້ກັນໄລ່ດອກເບ້ຍເຮົາ. ອ້າຍເຮັດຫຍັງເພິ່ນຊຸມື້ນີ້? ບອກ ຈັ່ງຊີ້ແຫຼະ ບອກເພິ່ນເລີຍ. ຫ້ອງແຖວ ອາພາດເມັນ. ອາພາດເມັນ ມັນບໍ່ມີຫຼາຍສະເຕັບ. ມັນບໍ່ໄດ້ໄປກຣີດ ໄປຊອກຄົນມາກຣີດ. ຄັນເຮົາເຮັດຮ້ານອາຫານນີ້ກໍ ໂທ້ ຄົວໃຫຍ່ຄົວຫຍັງຫັ້ນ ປານພະເຈົ້າພຸ້ນໃດ໋. ຂາດເຂົາເຈົ້າໄປນີ້ເຈົ້າຕາຍໂລດ. ຄັນຄົວໃຫຍ່ບໍ່ມາ ຊ່ອຍຄົວບໍ່ມາ ມັນຍາກ ກ່ອນຊິໄດ້ເງິນ. ແຕ່ເຮົາມາເຮັດແນວນີ້ແຫຼະ ເຮົາບໍ່ໄດ້ง้ອໃຜບັດນີ້ ເຮົາ ຄັນເຮັດອາພາດເມັນ. ອະທິບາຍດູ ໄດ້ເງິນຈັ່ງໃດ ອາພາດເມັນນີ້ນະ? ຮະ? ອະທິບາຍ ໄດ້ລາຍເດືອນ ໃຫ້ພວກເຮົາຟັງ. ມັນກໍ ຄັນເຮັດອາພາດເມັນນີ້ ເຈົ້າເຮັດການນີ້ ເດືອນໜຶ່ງເຮັດການມື້ດຽວ. ເວົ້າຂ້ອຍຊະເນາະ ເດືອນໜຶ່ງຂ້ອຍເຮັດການແຕ່ມື້ດຽວ ແລ້ວກໍເຮັດຊົ່ວໂມງເຄິ່ງ. ອັນເຮັດການຄືມື້ນີ້ນີ້ແຫຼະ ມື້ນີ້ມັນເຮົາໄປຈົດໄຟເດ້ ກົງເຕີເຂົາເຈົ້າຫັ້ນນະ ຈົດກົງເຕີ ແລ້ວກໍໄລ່ເງິນຫ້ອງເບີ 1 ຕຶດໆ ຄ່າເຊົ່າຄ່າຫຍັງແລ້ວປຸບ ຖ່າຍຮູບປັບ ສົ່ງໃຫ້ເຂົາເຈົ້າ QR code ພ້ອມ ແລ້ວເຂົາເຈົ້າກໍໂອນເງິນມາ. ເຮັດຊົ່ວໂມງເຄິ່ງ ສະຫຼຸບເດືອນໜຶ່ງເຮົາເຮັດການແຕ່ຊົ່ວໂມງເຄິ່ງ. ອັນນ່າ ຄັນວ່າໃຜຢາກມາຢູ່ລາວແລ້ວ ອັນນ່າ ບໍ່ຢາກເຮັດວຽກຫຍັງຫຼາຍແລ້ວ ແນະນຳໃຫ້ເຮັດຄືຂ້ອຍນີ້ ເຮັດຫ້ອງແຖວ ເປັນຄົນເຊົ່າ ເຮັດອາພາດເມັນ. ສະບາຍເນາະ. ແຕ່ວ່າມັນກໍໄດ້ລົງທຶນຫຼາຍແດ່ ເຮັດອັນນີ້ ລົງທຶນຫຼາຍ ຫາກມັນມີເຫດຜົນ. ມັນລົງທຶນຫຼາຍ ແຕ່ວ່າມັນແມ່ນກິນຕະຫຼອດຊີວິດ. ເຮົາລົງທຶນເທື່ອດຽວ ຢ່າງວ່າດົນໆຈັ່ງມີອັນສີດກົ້ນເຂົາເຈົ້າຮົ່ວນີ້ ເຮົາກໍປ່ຽນໃຫ້ໂລດ. ອ້າຍລັດ ດອກໄຟຂາດ ເຮົາກໍປ່ຽນໃຫ້ໂລດ. ເຈົ້າມີຫຍັງເພ ເຮົາປ່ຽນໃຫ້ໝົດນະໂຈ້. ບອກເຂົາເຈົ້າ ນ້ຳຍ້ອຍອີ່ຫຍັງທີ່ບອກອ້າຍໂລດເດີ. ເອົາ ຄັນເຈົ້າບໍ່ບອກເຂົາແນວນັ້ນ ເຈົ້ານີ້ມັນຍ້ອຍຢູ່ເນາະ ແລ້ວເຂົາບໍ່ບອກເຮົາ ກໍຄ່ານ້ຳຄ່າໄຟນ້ຳກໍແມ່ນເຮົາ ມີຫຍັງກໍເຮົາຫັ້ນນະ. ອັນນີ້ເຮົາແຈ້ງໃຫ້ເຈົ້າເລີຍວ່າ ອ້າຍແປງໃຫ້ຟຣີໂລດ ມີຫຍັງເພບອກອ້າຍ. ຮົ່ວໜ້ອຍໜຶ່ງເຂົາກໍບອກໂລດແຫຼະ ອ້າຍລັດຮົ່ວແລ້ວ. ເຮົາກໍຟ້າວໄປແປງໄວໆ ບໍ່ໃຫ້ໝົດນ້ຳເຮົາເດ້. ໂຊແນະນຳເລີຍວ່າເຮັດອາພາດເມັນກັບຫ້ອງແຖວເດີ. ອັນນີ້ກໍຊິເປັນການແນະນຳຂອງ ແຕ່ອາພາດເມັນນີ້ກໍຍັງ ຫ້ອງແຖວກໍຍັງບໍ່ແນະນຳປານໃດ. ອ້າຍແນະນຳເຮັດອາພາດເມັນ. ໂຮງແຮມ ອາພາດເມັນ ໂຮງແຮມມັກ ເອົ້າ ອັນຫ້ອງແຖວນີ້ມັນບໍ່ແມ່ນອາພາດເມັນບໍ່ ຫຼືວ່າ ຈັ່ງໃດ? ຄັນຫ້ອງແຖວນີ້ມັນຊິບໍ່ມີ ມັນເປັນຫ້ອງເປົ່າ ສ່ວນຫຼາຍ. ຫ້ອງແຖວນີ້ມັນເປົ່າ ບໍ່ມີຫຍັງໃດ ແລ້ວເກັບລາຄາຖືກ ລາຄາຄົນເຊົ່າກໍຍາກ. ແຕ່ຄັນເຮົາໄປເຮັດ ເຮົາລົງທຶນ ບັດນີ້ເຮົາຊື້ຕຽງໃສ່ ຊື້ນ້ຳຮ້ອນໃສ່ ຊື້ແອໃສ່ ຊື້ໂຕະໃສ່ ຕູ້ໃສ່ເຄື່ອງໃສ່ ແລ້ວເຮົາປັບເງິນລາຄາຂຶ້ນບັດນີ້ ແລ້ວມີຄົນເຊົ່າບັດນີ້ ຍ້ອນວ່າຄົນເຮົາມັກສະດວກສະບາຍເດ້ ບໍ່ຢາກຄົນ ເຂົາເຈົ້າເອີ້ນວ່າ furnish ແມ່ນແລ້ວ apartment. ຕ້ອງ ອ້າຍແນະນຳໃຫ້ເຮັດ ໂອເຄ ແຕ່ວ່າຄັນບໍ່ມີເຄື່ອງມີຫຍັງ ເຂົາເຈົ້າເອີ້ນຫ້ອງແຖວ ຫ້ອງແຖວ ແລ້ວຄົນກໍບໍ່ເຊົ່າ ບໍ່ຢາກເຊົ່າເຈົ້າປານໃດ. ແລ້ວອັນຄັນຫ້ອງແຖວຫັ້ນ ຄັນເຊົ່າກໍໄດ້ລາຄາໜຶ່ງ ຄັນມັນບໍ່ມີຫຍັງເດ້ ຫ້ອງເປົ່າເນາະ. ແລ້ວກໍຫາຄົນເຊົ່າກໍຢາກຍາກໂຈ້ ເຂົາບໍ່ມັກ. ເພາະເຂົາຊິໄດ້ຂົນຕູ້ ຂົນຕຽງ ຂົນຫຍັງມາ ເຂົາບໍ່ມັກ. ແມ່ນ. ເຂົາໄປຊອກບ່ອນທີ່ມີຄົບເລີຍໂລດ ແພງໜ້ອຍໜຶ່ງກໍຢ່າມັນ. ແລ້ວເຂົາເຈົ້າແຊກັນນະ ມີສອງສາວມາຢູ່ແຊກັນ ຄືຂອງເຮົານີ້ ສອງສາວສາມສາວເດ້ ຢູ່ຫ້ອງດຽວຫັ້ນ. ໂອ້ ສະໄໝນີ້ຄົນເຮົາມັກສະບາຍ ໂດຍສະເພາະແມ່ນແລ້ວ ຄົນຍຸກໃໝ່ນີ້ ສາວໆແຖວນີ້ມັກສະບາຍໝົດ. ເຂົ້າມາຕູ້ເຢັນກໍມີ ແອກໍມີ ແລ້ວມັກ ຕ້ອງມີ ໄປທຳງານແລ້ວມາຫາເງິນມາໃຫ້ເຈົ້າ ແລ້ວເຂົາກໍນອນຢູ່ເຮືອນ. ແມ່ນລະ ກິນເຂົ້າເຂົາເຈົ້າກໍຍັງສັ່ງຟູດແພນດ້າມາ ຍັງບໍ່ຄົວ. ອັນນີ້ກໍຊິເປັນການແນະນຳຂອງມິສເຕີລັດໃຈດີເນາະ. ອ້າຍແນະນຳວ່າ ມື້ນີ້ເຮົາກໍຊິມາອັນນ່າ introduce ເນາະ ເຮົາມີ FC ມາຈາກອັນນ່າ ຄາລິຟໍເນຍ ແລ້ວກໍ FC ມາຈາກຊີແອດເທິນ ວໍຊິງຕັນ. ໂອ້ ຊີແອດເທິນ ກໍມາຈາກຊີແອດເທິນ ກໍອ້າຍບຸນຍູ້ເນາະ ອ້າຍບຸນຍູ້. ແລ້ວກໍຜູ້ທີສອງນີ້ຢູ່ໃສ? FC ມາຈາກຄາລິຟໍເນຍວ່າຊັ້ນ. ເອົາໃຫ້ເພິ່ນນັ້ນ ໂອ້ຍ ໄປແລ້ວ. ແນະນຳຕົວເອງເນາະ. ເອົາ ສະຕີເວັນ ຫຼານຊາຍ. ຊື່ຫຍັງເກາະ? ຕຸນ ຕຸນ ມິສເຕີຕຸນ ຕຸນ. ອັນນັ້ນ ສະຕີເວັນ ສະຕີເວັນ ຫຼານຊາຍສະຕີເວັນ. ມານຳກັນຫວາ? ມານຳກັນເນຍ. ໂອ້ ໂອ້ ມາເມືອນຳກັນພ້ອມກັນເລີຍ. ໂອ້ ດີ ມີໝູ່ມາ. ຂ້ອຍມາຜູ້ດຽວຂ້ອຍນະ ເດັ່ງໆເລີຍ. ມານຳກັນກັບເມືອນຳກັນ. ເມືອນຳກັນ. ມານຳກັນ ເມືອນຳກັນ. ອັນ ເອົາຫຼານມາຫຼິ້ນນຳ ເພາະວ່າບໍ່ເຄີຍມາລາວເດ້ ຕ່າງຄົນຕ່າງບໍ່ເຄີຍມາລາວ. ໂອ້ ບໍ່ເຄີຍມາຈັກເທື່ອ. ເຈົ້າເກີດຢູ່ໃສລະ? ເກີດຢູ່ພຸ້ນໝໍນີ້. ໂອ້ ເກີດຢູ່ອາເມລິກາເລີຍ. ເວົ້າລາວໄດ້ບໍ່ລະ? ໜ້ອຍໆ. That's good. ເກີດຢູ່ອາເມລິກາ ເວົ້າລາວໜ້ອຍໜຶ່ງໄດ້. ໂອ້ ມີແລ້ວ ການເກີດ ເຂົາກໍສອນໄດ້. ແຕ່ວ່າຍາກ. ລາວເຂົ້າໃຈເບິດເດ້ ຈະເວົ້າຫຍັງລາວເຂົ້າໃຈ. ເຂົ້າໃຈ. ແຕ່ລາວບໍ່ມັກເວົ້າຄືນຫັ້ນນະ. ຈະເວົ້າພາສາອັງກິດຕອບເຮົາ. ເອົາ ຫຼານຂ້ອຍຄືກັນລະ ເກີດຢູ່ຫັ້ນ. ຂ້ອຍເຮັດອາຫານເຮັດຫຍັງມາແລ້ວ ມັນເຮັດກັງຟູມາເຕະກົ້ນຂ້ອຍເລີຍ ຮູ້ບໍ່? ເດັກນ້ອຍມັນຈະຮ້ອງເດ້ ເດັກນ້ອຍເມືອງອາເມລິການະ. ເຂົາວ່າເຂົາກິນນ້ຳນົມງົວ ນ້ຳນົມງົວ. ມາຄັ້ງແລກມາລາວ. ອ້າວ ອັນນ່າ ມື້ທີສອງສະຫວັດ. ອັນ ມາລາວນີ້ດົນແລ້ວບໍ່? ສອງມື້ແລ້ວ. ສອງມື້ເນາະ. ມື້ທີສອງ ມື້ ມື້ທີສອງ. ໂອເຄ Welcome to Laos. Welcome to Laos ແລ້ວເນາະ. ອັນ ແປວ່າຄັ້ງທຳອິດເນາະ. Yeah ຄັ້ງທຳອິດໃນຊີວິດ. ແລ້ວປີ້ຍົນຫັ້ນມື້ໃດກັບຫັ້ນ? ວັນທີ 2 ເດືອນ ເດືອນໜ້າ. ໂອ້ ມາເດືອນໜຶ່ງເນາະ. ມາເດືອນໜຶ່ງ. Looking for girlfriend ບໍ່? No, not yet. ອັນນີ້ບອກບໍ່ໄດ້ໂຕນີ້ນະ ບອກບໍ່ໄດ້. No comment. Yeah, yeah. Whatever happen ເນາະ. ບໍ່ລຸກນະ ມາຫຼິ້ນມ່ວນຊື່ໆ. ແລ້ວກະເຈົ້ານີ້ເກີດຢູ່ລາວເນາະ? ເກີດຢູ່ລາວ. ອັນ ເຈົ້າໄປອາເມລິກາແຕ່ປີໃດຫັ້ນນະ? ປີ 1988. 1988 ໂອ້ ຫຍັບກ່ອນລູກ ຫຍັບກ່ອນ. ແລ້ວກະ first time ເນາະ ໄດ້ກັບມາ ກັບມາອັນ ໜີຈາກລາວ 1979 ໄປໄທ 79 ແລ້ວໄປຄ້າງຢູ່ໄທ. ໂອ້ ເຈົ້າໄປຢູ່ໄທ? ໄປເມືອງໄທນະ. ໃຫຍ່ຢູ່ໄທ. ໃຫຍ່ຢູ່ໄທ. ໄປອາເມລິກາ ປີ 88. 13 ປີ ໄປຮອດ. ວ້າວ ມາແລ້ວ ເຂົາມາຮັບແລ້ວ. ໂອເຄ ເຈົ້າບໍ່ມີຫຍັງເຮັດ ເຈົ້າມາພີ້ໂລດ. ໂອເຄ ໂອເຄ ມາຫຼິ້ນນຳຈຸຂ້ອຍ ແລ້ວເຈົ້າເຂົ້າໄປເລາະທ່ຽວນຳກັນ. ໂອເຄ ໂອເຄ ບໍ່ເປັນຫຍັງດອກ ຂ້ອຍຮູ້ແລ້ວ ຊິໄປປ້າໄດ້ລະ. ໂອເຄ ໂອເຄ ເອົາ ເອົາ ຄືໃຈຮ້ອນແທ້ ລົດຍັງບໍ່ມາ. ເຂົາບອກ ເຂົາໃຫ້ຂ້ອຍອອກໄປລາດຢູ່ປາກທາງ. ໂອ້ ໂອເຄ. ເອົາ ນາຍຊິມີຢູ່ ພົບກັນໃນແກ່ຍັງອະນາຄົດລະ ສົງການ ເຮົາຫຼິ້ນນຳກັນ. ໂດຍ ໂດຍ. ໂອເຄ ນາຍຊິມີຢູ່ ດີພົບເຈົ້າເດີ ດີໃຈນຳເດີ. ເອົາ ອ້າຍບຸນຢູ່ກໍຊິໄດ້ກັບແລ້ວເນາະ. ກັບໄປໂຮເທວຂອງເພິ່ນພຸ້ນແຫຼະ. ອ້າວ ຄືຟ້າວແທ້. ບໍ່ແລ້ວ ເຂົາຊິມາຮັບບໍ່ຂ້ອຍ? ເອີ ເຂົາຈະບອກໃຫ້ຖ້າຢູ່ຫ້ອງໄປ. ຂ້ອຍຊິອອກໄປຖ້າຢູ່. ໂອເຄ ເອົາ ເຈີກັນອ້າຍ. ເຂົາກໍບໍ່ເຄີຍມາຈັກເທື່ອ ແຕ່ຂ້ອຍມາສອງເທື່ອແລ້ວ ມາບ້ານຂ້ອຍສອງເທື່ອແລ້ວ. ເປັນອີ່ຫຍັງເກາະ? ບາຍບາຍເດີ ບາຍບາຍ. ໂອເຄ ເຈີກັນ. ໄອ້ຂາວ ບາຍບາຍຂາວ. ໂອ້ ເຈົ້າກໍໜີຈາກລາວປີ 1979 ເນາະ. ອັນ ຕອນນັ້ນເຈົ້າກໍອາຍຸປະມານ 5 ປີ. 4 ປີ 5 ປີ. ຍັງຈື່ຈຳໄດ້ຢູ່ບໍ່ ກັບມານີ້? ບໍ່ຈື່. ມັນກໍຄືຄວາມຝັນນັ້ນແຫຼະ ຂ້ອຍວ່າ. ໄປເບິ່ງແຖວນັ້ນ ຫ້ອງຄ້າ ເຄີຍຢູ່ຫ້ອງຄ້າເນາະ ໄປບໍ່ຈື່ ປ່ຽນເບິດ. ໂອ້ ມາຈາກໂອກແລນເນາະເຈົ້າ. ມາຈາກ ໂອກແລນ. ໂອ້ ເມືອງໂອກແລນກໍອັນນັ້ນໄດ໋ ເມືອງນັ້ນນະ. ເມືອງ ເມືອງບໍ່ທຳມະດາເດ້ເມືອງນັ້ນ ວຸ່ນວາຍເດ້ເມືອງນັ້ນນະ. ເມືອງບໍ່ທຳມະດາ. ວ້າຍ ເມືອງຄົນຫຼາຍເນາະ. ເມືອງບັກດຳເດ້ນະເນາະ. ແຕ່ຂ້ອຍກໍບໍ່ຢູ່ຫັ້ນ ແຕ່ເຄີຍຢູ່ຫັ້ນ. ມີແຕ່ຫຼານຊາຍຢູ່ຫັ້ນ. ເຈົ້າໄປຢູ່ໃສຊັ້ນ? ເຮົາຢູ່ແຖວຢູ່ຟຣີມອນ. ຢູ່ຟຣີມອນ. ໂອ້ ໂອເຄ. ຊານໂຮເຊ. ຟຣີມອນມັນກໍໃກ້ໆ ອັນນ່າ ຊານໂຮເຊເນາະ. ໂອ້ first time ມາປະເທດລາວນີ້ ຮູ້ສຶກວ່າຈັ່ງໃດ? ໂອ້ ດີໃຈຫຼາຍ. ດີໃຈເນາະ. ແຕ່ວ່າຂໍໂທດຫຼາຍໆ ໄຟບໍ່ມາເດີ ພັດລົມເປີດບໍ່ໄດ້. Super happy ນະ. I know this picture now, whatever. Yeah ຊ່າງເພິ່ນກຳລັງຕໍ່ໄຟດຽວນີ້ນະ. ແບບ feel happy, feel good. ໄດ້ມາເຫັນບ້ານເຮົາເນາະ. ວ້າວ feel good. Feel good, feel happy. ແລ້ວກະອັນມາມື້ທີສອງນີ້ ໄດ້ໄປຫຼິ້ນບ່ອນໃດແດ່ນີ້? ໂອ້ ອ້ ໄດ້ໄປເຫັນວັດອິນແປງ ບໍ່ໄດ້ເຂົ້າໄປໃນ ໄປພະອົງຕື້ ວັດພະອົງຕື້ໄດ້ໄປ ແລ້ວກໍໄປວັດເຈົ້າສີເມືອງ ວັດເຈົ້າແມ່ສີເມືອງ ເຈົ້າແມ່ສີເມືອງ ແລ້ວກໍໄປກິນແຖວແຄມຂອງ ຍ່າງແຖວແຄມຂອງ. ໂອ້ ມີຄວາມສຸກແລ້ວເນາະ ມານີ້ ດີໆ ແບບເພິ່ນເວົ້າລະ Welcome to Laos ເນາະ. ຢາກມາຫຼິ້ນນຳພວກເຈົ້າແດ່. ເຮົາກໍດີໃຈທີ່ໄດ້ມາເຈີກັນ. ຕໍ່ໄປຄັນໂຕວ່າງ ໂຕມາຫາ ມາຫຼິ້ນນຳໂຕອ້າຍໂລດ. ໂດຍ ໂດຍ ມາລະ ປີໜ້າຊິມາ ວາງແຜນວ່າຊິມາທຸກປີ. ຫຼືວ່າມີລາຍການຫຍັງໂທຫາໂຕອ້າຍອອກໄປຫຼິ້ນນຳ. ໂອ້ ເດືອນ 6 ເດືອນ 7 ມາລະ. ໄດ້ມາ first time ນີ້ກໍຍັງບໍ່ທັນໄດ້ກັບອາເມລິກາ ວາງແຜນວ່າຊິມາຢູ່ເດ້ປີໜ້ານະ. ວາງແຜນວ່າ ຍັງຊິວາງໄວແທ້ ຍັງບໍ່ໄດ້ໄປໃສເທື່ອ. ເດືອນ 12 ວ່າຊິ maybe ກັບມາເດືອນ 12 ອີກ. ຍັງບໍ່ໄດ້ເລິກເຊິ່ງເທື່ອ. ວ້າວ second day in Laos ແລ້ວກໍ fall in love ເລີຍເດ ແມ່ນບໍ່? ຫາກບໍ່ໄດ້ເຫັນຈັກເທື່ອເດ້. ຍັງບໍ່ໄດ້ໄປໃສເທື່ອ. ແລ້ວກໍມາ ຊິມາຢູ່ເດືອນໜຶ່ງເນາະ ຢູ່ລາວ ແລ້ວແຜນຊິເຮັດອີ່ຫຍັງແດ່ ຊິໄປໃສແດ່ນີ້? ຈະໄປວັງວຽງ ຈະໄປເມືອງເຟືອງ. ໂອ້ ແລ້ວກໍໄປຫຼິ້ນໄທຈັກມື້ສອງມື້ຢູ່ແຖວໜອງຄາຍ. ໂອ້ ກັບມາອີກ. ດີ ດີ ດີ. ຈະໄປຫຼິ້ນບຸນສົງການແຖວວຽງຈັນນີ້ລະ. ອັນນີ້ກໍເປັນອັນນ່າ ຄົນຮູ້ຈັກກັນເນາະ ມານຳກັນ. ຫາກແຕ່ວ່າເພິ່ນຢູ່ລາວນີ້ລະ ເຫັນເພິ່ນທຳອິດນຶກວ່າມາແຕ່ອັນນ່າ ໂອ້ ອາເມລິກາພຸ້ນເດ້ເພິ່ນ ແມ່ນວ່າ ໝວກຕ່າງປະເທດ. ເຮົາໃຫ້ເພິ່ນມື້ນີ້ ເພິ່ນໃສ່ ມີຫຼາຍ ເອົານຳມາຫຼາຍໜ່ວຍ. ກໍເລີຍເອົາໃຫ້ຫຼານອັນໜຶ່ງ. ມັນລະຄືໄປເລີຍເດ້ບັດນີ້. ຄືຄົນມາແຕ່ອາເມລິກາ ເຮົາເຫັນທຳອິດນະ. ອັນນັ້ນຄອບຄົວເພິ່ນຕິ? ມີຈັກລູກ? ລູກມີສອງຄົນ. ໃສມາທັງສອງຫວາ? ບໍ່ ຜູ້ໜຶ່ງຢູ່ນຳແມ່ເຖົ້າ ຢູ່ທາງບ້ານເກີດ. ໂອ້ ແມ່ເຖົ້າຢູ່ທາງນາແພງ ເພິ່ນກໍເຮັດເປັນບ້ານສວນ ເຮັດລ້ຽງປາ ລ້ຽງເປັດ ລ້ຽງໄກ່. ໂຕໄດ້ຊັ້ນໄທໃສ? ເຮົາໄທໜອງແຕ່ງ. ໂອ້ ໄປເຈີກັນເສີຍເນາະ ໜອງແຕ່ງ. ແລ້ວເອົາກັນລະພາກັນໄປຢູ່ໃສບັດນີ້? ອັນ ພໍ່ເຖົ້າມາຊື້ບ້ານຢູ່ຫົວຂົວ ແຖວທາດຫຼວງ. ກໍຢູ່ຫົວຂົວກັບໜອງແຕ່ງ ແຖວໄປແຖວມາ. A few moments later. ເພິ່ນສຳພາດກັນລະບັດນີ້ນະ ບ່າວຕຸ້ຍ Travel. ເຮົາມາເບິ່ງເພິ່ນຊິພາກັນກິນອີ່ຫຍັງມື້ນີ້ນະ ຊິໄດ້ກິນອາຫານແລງຊຸມກັນບໍ່ນີ້ນະ. ເປັນຈັ່ງໃດນາງຟ້າ? ຂໍຖ່າຍໄດ້ຢູ່ຕິ? ບໍ່ເປັນຫຍັງຕິ? ເອີ ແມ່ຄົວກຳລັງຕຽມອາຫານ. ຂໍຖາມເຈົ້າພາບໜ້ອຍໜຶ່ງເນາະ ມື້ນີ້. ເຈົ້າ ສະບາຍດີເຈົ້າ. ມື້ນີ້ລາຍການອີ່ຫຍັງມື້ນີ້ນະ? ມື້ນີ້ກໍບໍ່ມີລາຍການຫຍັງຫຼາຍ ເພາະອັນເພິ່ນຫຼອນມາ. ໂອ້ FC ມາຢ້ຽມຢາມ. ມາແບບ ເພິ່ນຫຼອນມາແບບບໍ່ໄດ້ຕັ້ງໂຕເລີຍ ບໍ່ໄດ້ເອີ້ນໃຜ. ໂອ້ ຄັນບໍ່ໄດ້ເຫັນໃຜບໍ່ໃຫ້ເສຍໃຈເດີ ເພາະເນາະ ອັນນີ້ເພິ່ນຫຼອນມາກໍບໍ່ຄິດວ່າຊິກິນເຂົ້າຊ້ຳນະ. ແລ້ວມານັ່ງລົມກັນ ລົມກັນໄປລົມມາ ໄອ້ໂຈ້ຄົນບ້ານນອກກໍເລີຍມາຖາມວ່າ ເຮົາຊິກິນຫຍັງບໍ່ ວ່າຊັ້ນ ກໍເລີຍວ່າ ໄປ ເພິ່ນກໍຊຸມເຂົ້າກັນ ແລ້ວກໍ ກໍເລີຍມີອາຫານແລງເກີດຂຶ້ນເນາະ. ອາຫານແລງເກີດຂຶ້ນ ແລ້ວກໍໄອ້ໂຈ້ຄົນບ້ານນອກກັບອັນ ໃຜເອີ້ນເພິ່ນ ລາວວ່າຈັ່ງໃດ FC ຫວາ? FC ໄອ້ໂຈ້ ເພິ່ນກໍເອົາເງິນໃຫ້ຜູ້ລະ 500,000 ກໍໃຫ້ແມ່ບ້ານໄປຊື້ຂອງກິນສຸກມາ ແບບສຸກເສີນນະນີ້ນະ ບໍ່ຄິດວ່າຊິມີຊຸມກັນ. ແມ່ນໝໍນີ້ຍິ້ມເປີຍໆຢູ່ໝໍນີ້ ມາ ເອົາຕັ້ງມາ ພຸ້ນ ນີ້ຄົນຕັ້ງນຳເຮົາມາພີ້ບັດນີ້. ນີ້ແຫຼະ ແຕ່ວ່າບໍ່ໄດ້ເຊື້ອເຊີນຜູ້ໃດເນາະ. ບໍ່ ບໍ່ ເພາະວ່າ ສຸກເສີນນະ. ເພາະວ່າ FC ເພິ່ນມາຢາມ ບໍ່ໄດ້ເອີ້ນໃຜນະ. ແລ້ວກະ welcome ເນາະ. ເພິ່ນກະ welcome ຕ້ອນຮັບ. ຂະໜາດອ້າຍຕຸ້ຍກະຍັງລາວໂທມາເອງ ລາວໂທມາວ່າໃຫ້ອ້າຍໂຈ້ແປງໂທລະສັບໃຫ້ນະ. ແບບເປັນເລື່ອງບັງເອີນກັນໝົດ. ບໍ່ໄດ້ໂທເອີ້ນໃຜ. ແມ່ນໆ ກະ ມາ ໄປອີກ ອ້ອມພີ້ ກະເປັນງານຕ້ອນຮັບ FC ມາຈາກອັນນ່າ ຄາລິຟໍເນຍ. ຄາລິຟໍເນຍ. ໂອກແລນ. ໂອກແລນບໍ? ໂອ້ ເມືອງໃຫຍ່ເດ້ ເມືອງໂອກແລນນະ. ບໍ່ທຳມະດາເດ້. ຫຍັບ ຂາວ ຫຍັບ ຫຍັບ ຫຍັບ. ມີເຂົ້າໜຽວ ຕຳບັກຫຸ່ງ ມີ ເຂົ້າແລງ ເພາະມີແກງໄສ້ອົ່ວ. ໂອ້ ອາຫານຫຼາຍມື້ນີ້. ກິນເຍອະແຍະ. ເຍອະແຍະ. ໃສ່ລະບໍ່ໃຫ້ນ້ອຍໃຈ ເພາະວ່າບໍ່ໄດ້ ມັນບັງເອີນອັນນີ້ນະ. ແມ່ຄົວເພິ່ນກຳລັງຕຽມເນາະ. ບັດນີ້ກະກິນເຂົ້າແລງຊຸມກັນ. ສົງການນີ້ຕ້ອງແມ່ນຫຼວງພະບາງເດີ ສວຍງາມເດີ ແບບຂະມວນ. ວັນໃໝ່ເດ້. ທັງງາມທັງມ່ວນຕິເນາະ. ວັນໃໝ່ເດ້. ແມ່ອ້ອຍເພິ່ນບໍ່ຢູ່ຕິບໍ? ໂອ້ ອັນນີ້ແມ່ນຫຍັງນີ້? ແຊບໄດ໋ ອັນນີ້ກ້ອຍ. ກ້ອຍຫວາ? ກ້ອຍບໍ່ ລາບ. ລາບ ກ້ອຍ ລາບກຸ້ງ. ລາບໝູໃສ່ໝາກປີ. ໂອ້ ລາບໝູ. ອັນນີ້ແມ່ນຫຍັງ ໝົກບໍ່ນີ້? ອັນນັ້ນແມ່ນເຮົາກໍບໍ່ຮູ້ຄືກັນ. ອົບ. ອົບ. ອົບເນາະ. ໂອ້ ມີຮອດໄສ້ອົ່ວຫຼວງພະບາງພຸ້ນນີ້. ໄສ້ອົ່ວ ປີ້ງປາ ປີ້ງປາ ປີ້ງໄກ່. ເລີຍໄປຊື້ໝາກໝອກໝາກໄມ້ໄດ້ລະບໍ? ໄດ້ ຢູ່ໃນລົດ. ເງິນເຫຼືອລະສົ່ງເພິ່ນຄືນ. ສົ່ງແລ້ວ ສົ່ງອ້າຍໂຈ້. ອໍ ເປັນຈັ່ງຊີ້. ເຮົາລືມເອົາໝາກໄມ້ອອກ. ເງິນເຫຼືອ 68,000 ກີບ ເຮົາກໍເລີຍໃຫ້ເພິ່ນໃສ່ນ້ຳມັນລົດຊະ. ໃຫ້ທິບເພິ່ນເລີຍ. ເນາະ. ຖືກຕ້ອງ ໃສ່ລົດເພິ່ນໄປ. ໄປຊື້ມາກິນອີກ. ໂອ້ ມາຖືກມື້ເພິ່ນ ກິນເຂົ້າແລງທີ່ບ້ານ. ເພິ່ນກໍມາຈັບຈູດແລ້ວນະ FC ນີ້. ຊຸມື້ນີ້ຂ້ອຍຕ້ອງໄດ້ເຮັດຄວາມດີໄດ໋ ເພາະວ່າຄັນເຮັດຄວາມຊົ່ວແລ້ວເພິ່ນມາເຖິງບ້ານ. ໃຜກໍຮູ້ເດີເຈົ້າ. ເຂົາຮູ້ຫອມຮູ້ຫຍັງມາເຖິງບ້ານຂ້ອຍເລີຍນະ. ດີກວ່າ ເພາະວ່າໄປໃສກໍບໍ່ລອດ. ບໍ່ລອດ. ເພິ່ນມາຮອດບ້ານພີ້ນະ. ຫາກໍມາຫວ່າງແລງນີ້ເນາະ. ຫື? ຄືມາແຕ່ສວນພຸ້ນ. ມາມື້ຄືນນີ້. ບໍ່ ມານີ້. ເວົ້າກັນຄົນລະເລື່ອງເລີຍຈຸນີ້ນະ. ມາມື້ນີ້ລະ. ແມ່ນ ຄົນລະເລື່ອງກັນໂລດນະຈຸນີ້. ໝໍກໍມາຫວ່າງຫົວຄ່ຳນີ້. ພໍດີບໍ່ໄດ້ໄຟ ຫາກໍແລ້ວ. ມາແຕ່ໃສ ຖາມກັນແລ້ວບໍ່? ເອີ ຖາມກັນແລ້ວຫວາ. ຄຸຍກັນແລ້ວ. ຮູ້. ຄືອັນໃຫ້ເອີ້ນໂຕວ່າຈັ່ງໃດ? ຕຸນ. ຕຸນ. ຕຸນແລ້ວເນາະ. ປະມານລຸ້ນຂ້ອຍກໍຍັງ ອັນນີ້ກໍຕຸນຄືກັນເດ້ນີ້. ສອງຕຸນ. ສອງຕຸນ. ຊື່ຄືກັນວະນີ້ນະ? ວ້າຍ ນີ້ກໍຕຸນ ສົມພໍເພິ່ນເວົ້າຊື່ເພິ່ນເປັນຊື່ໃໝ່. ເຮົາບໍ່ເອົາລະຊື່. ຂ້ອຍຍັງງົງຢູ່ວ່າແມ່ນຫຍັງຄືບໍ່ເອີ້ນຕຸນວ່າຊັ້ນ ຕັ້ງແທ້ມີຕຸນ ມີຕຸນອີກໂຕໜຶ່ງຢູ່ຂ້າງໜ້າ. ຕຸນມັນງາມກວ່າຕິ. ເອົາຊື່ແທ້ເອົາ. ຕຸນຍິງ ຕຸນຊາຍ. ລາວກໍເລີຍເອົາ ກັບຕຸນຫຼວງພະບາງ. ລາວກໍເລີຍປ່ຽນຊື່ລາວເປັນຊື່ໃໝ່. ຫຼວງພະບາງນີ້ຂາວແທ້ເດີ. ທຳໄມມາກິນເຂົ້າ? ຕຸນຫຼວງພະບາງກັບຕຸນຄາລິຟໍເນຍ. ນະ ກິນເຂົ້າແລງຮ່ວມກັນອີກແລ້ວ ຢູ່ບ້ານອ້າຍລັດໃຈດີ. ນະ ເຊີນໝົດທຸກຄົນກິນເຂົ້າແລງນຳກັນ. ໃຈລັດໃຈດີ. ຂອບໃຈສະປອນເຊີ ຂອງສອງຜູ້ບ່າວນີ້ ສະປອນເຊີ. ແຊບ. ເຈົ້າກັບຜູ້ບ່າວຄືກັນຕິ? ໂອ້ ໂອ້ ໂສດ. ຢ້ານ ໂສດຫວາ? ໂສດແລ້ວມາຄົນດຽວ. ໂອ້ ເອົາໄວ້ທາງຫຼັງເນາະ. ໂສດ. ໂອ້ ສອງຊາຍເພິ່ນ ໂອ້ ສອງຊາຍເພິ່ນມາຈາກຄາລິຟໍເນຍ ໄດ້ນັ່ງຢູ່ນີ້ ໃສ ເຈົ້າຫັ້ນຫວາ? ກໍໂສດ ເຮັດຫຍັງໄດ້ຊັ້ນນະ? ໂສດຕະຫຼອດການ ອ້າຍຕຸ້ຍນະ. ໂອ້ຍ ເວົ້າໄປ ກໍຢູ່ນຳລູກ ໂສດຕະຫຼອດການ. ເມຍໄມ່ມີ. ຂ້ອຍລະໂສດ ຄັນຢູ່ກັບໝາ. ໂສດຕະຫຼອດການເດີ. ໂສດ ຈະຢູ່ກັບໝາຂ້ອຍ. ໂສດຕະຫຼອດການ. ຊອກແມ່ ຊອກແມ່ພັນ ຢູ່. ກໍມາແລ້ວເນາະ. ໄປມີທາງໜ້າເລື້ອຍໆ ອ້າຍຕຸ້ຍ. ໂອ້ ເວົ້າໄປ ປ້າໂທເປັນເອື້ອຍລະ. ອ້າຍຍັງເປັນຄົນຂັບລົດໃຫ້ລາວ ປານແທັກຊີ. ໂອ້ຍ ຕຸ້ຍຂັບລົດເກັ່ງເດ້. ນັ່ງທາງຫຼັງ ນີ້ກັບແຟນເພິ່ນສອງຄົນ ອ້າຍເປັນຜູ້ຂັບລົດ. ໂອ້ ນັ່ງທາງຫຼັງກັບໃຜ? ກັບໃຜນະ? ກັບຜູ້ສາວຫວາ? ເວົ້າໃຫ້ຖືກໄດ໋ ມີຫຼາຍຄົນໄດ໋. ຈັກແລ້ວກໍຄິດເອົາເອງ. ມີຄວາມສຸກໄປ ຂີ່ລົດເລາະພຸ້ນ ໃຊ້ຊີວິດໃຫ້ຄຸ້ມ ວັງວຽງພຸ້ນເນາະ ເຮົາເຮັດ. ໃຊ້ຊີວິດໃຫ້ຄຸ້ມໜ້ອຍລະເນາະ. ເວົ້າຫຼິ້ນຖ້ຳ ໂອ້ 100% ນະອ້າຍນະ ເນາະ ໃຊ້ຊີວິດໃຫ້ຄຸ້ມ 100% ເລີຍອ້າຍ. ເອົາຜູ້ດຽວບໍ່ໄດ້ ບໍ່ຄຸ້ມ. ຂຶ້ນມື້ນີ້ຜົມຍາວ ແຕ່ຂຶ້ນມື້ຕໍ່ໄປກໍຜົມສັ້ນ. ຂຶ້ນມານີ້ຜົມແດງ ຂຶ້ນມາໜ້າຜົມດຳ. ພຸ້ນນະ ມີຮອດສີຜົມອີກຫວາ. ຜົມນ້ອງນະ ຍັງວ່າ ແຕ່ວ່າລາວວ່າລາວບໍ່ເຄີຍເຫັນຈັກເທື່ອ ເບິ່ງວິດີໂອບໍ່ເຄີຍເຫັນລາວວ່າ. ອຸ້ຍ ລາວວ່າ ເຈົ້າຫັ້ນນະວ່າ. ຄິດຫຍັງຢູ່ນ້ອງ ນ້ອງ. ຕາຍແລ້ວ ເຂົ້າໂຕະ. ລາວວ່າບໍ່ເຄີຍເຫັນຈັກເທື່ອວິດີໂອ ວ່າອ້າຍລັດໃຈດີກັບຜູ້ສາວ ມັນບໍ່ເຄີຍມີນະ. ບໍ່ເອົາລົງເດ້. ເຮົາບໍ່ໃຫ້ຕອບ ນ້ອງສາວເຈົ້າຕອບ ຕອບ. ປິດກ້ອງແລ້ວຈັ່ງມີບໍ່? ຜູ້ໃດກໍອີ່ມເຂົ້າອີ່ມນ້ຳແລ້ວເນາະ. ມື້ນີ້ກະບໍ່ໄດ້ມີລາຍການອີ່ຫຍັງເນາະ ມີ FC ເພິ່ນມາຢ້ຽມຢາມ ມາຈາກລັດຄາລິຟໍເນຍ ແລ້ວກະພວກເຮົາກໍເລີຍໄດ້ກິນເຂົ້າກິນນ້ຳຮ່ວມກັນ. ວັນນີ້ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.